ພໍດີມາແຕ່ຮັບນ້ອງທົງຢູ່ໂຮງໝໍ ພໍ່ແມ່ພີ່ນ້ອງ ນ້ອງສາວເພິ່ນອອກໂຮງໝໍເນາະ ຕອນນີ້ເພິ່ນກໍເມືອບ້ານແລ້ວ. ພໍດີນ້ອງທົງເພິ່ນກໍໂທໃຫ້ສາລາໄປຮັບ ສາລາກໍຢືມເງິນເຂົາເຈົ້າ 50,000 ຊື້ນ້ຳມັນໄປຮັບ ເພາະວ່າສາລາກໍບໍ່ມີເງິນ ຍັງວ່າຊ່ວງນີ້ສາລາກໍເລີຍບໍ່ໄດ້ໄປຢ້ຽມເພິ່ນ. ຂໍ FC ຢ່າດຣາມາເດີ ພໍ່ແມ່ພີ່ນ້ອງ ຜູ້ທາງນ້ອງທົງເພິ່ນຍັງຊິໄດ້ເດີນທາງເມືອບ້ານ ເມືອຫາລູກຫາເມຍໄດ້ເພິ່ນ. ໂດຍເນາະ ພໍດີທາງນ້ອງທົງເພິ່ນກໍໃຫ້ເພິ່ນໃສ່ນ້ຳມັນໃຫ້ 50 ພໍດີທາງສາລາຊິໄປຂຶ້ນເຂົາ 50 ຢືມເພິ່ນ 50,000 ເນາະ ພໍ່ແມ່ພີ່ນ້ອງ. ຊ່ວງນີ້ບໍ່ມີກໍຊື້ຊ່ອຍກັນ ເອີຍເນາະ. ອ່ະ ສະບາຍດີນ້ອງທົງ ເອົາອີ່ຫຼີເດ້. ສະບາຍດີ. ເປັນຈັ່ງໃດລູກ ດີໃຈບໍ່ ຄັ້ງແລກຂອງການເປັນພໍ່? ລູກກໍແຂງແຮງປອດໄພ. ຈັກໂລເກີດມາ? ຢ່າບອກວ່າເຮົາບໍ່ຮູ້ອີກເດ້. 2 ໂລປາຍ. ໃຜ ໂອ້ ຄືວ່າທ້ອງບັກໃຫຍ່ໜຶ່ງ. ເພິ່ນໂທໃຫ້ສາລາໄປຮັບ ເພິ່ນວ່າສາລາ ມື້ເກີດນະ ເພິ່ນໂທໃຫ້ສາລາໄປ ແຕ່ສາລາບໍ່ໄດ້ຮັບສາຍ ກໍເລີຍບໍ່ໄດ້ໄປ ເພິ່ນກໍເລີຍໂທຫາກູ້ໄພ ກໍຍັງດີເນາະ ເພິ່ນສະຫຼາດແດ່ໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ. ເຮົາກໍໂທຫາໝູ່ເຮົາຄືກັນ. ໂດຍ ອ່ະ ຈັ່ງໃດກໍຮ້ອນແດດເດ້ເນາະ ໄປກ່ອນເຮົາກະ ໄດ້ກັນເມືອແລ້ວບໍ່? ຮ້ອນແດດ ຊິເມືອຫາລູກຫາເມຍເພິ່ນແລ້ວເນາະບັດນີ້. ແມ່ນ. ເພິ່ນເມືອບ້ານແມ່ນບໍ່? ເມືອເລີຍ ເມືອເລີຍ ເມືອຫາເມຍຕິ ບໍ່ແມ່ນເມືອເລີຍ. ເມືອຫາເມຍເລີຍຫັ້ນແຫຼະ. ມາຫຍອກເພິ່ນວ່າ ໂດຍ ທາງນ້ອງສາວເພິ່ນພາລູກມາບ້ານແມ່ເພິ່ນ. ຈັກໜ້ອຍ FC ວ່າ ເອົ້າ ເຮືອນໃກ້ກັນຄືບໍ່ໄປຢ້ຽມຢາມເພິ່ນແດ່ນະ? ເປັນຫຍັງ? ເປັນພໍ່ຄົນແລ້ວບັດນີ້ ໂອ້ຍ ນ້ອງຂ້ອຍເປັນພໍ່ຄົນແລ້ວ ລູກຄົນແລກກໍຜູ້ຊາຍຄືເນາະ ລູກກົກ ເປັນຜູ້ທີສອງ ຈະຊິຜູ້ຍິງຜູ້ຊາຍແລ້ວບັດນີ້ຫັ້ນເນາະ. ໝາຍວ່າບໍ່ໄດ້ແລ້ວຄົນເຮົາເນາະເຮີ້ຍ ໄດ້ມີເມຍແລ້ວເຮັດຈັ່ງໃດຊະ ມັນກໍຕ້ອງແນ່ນອນຢູ່ແລ້ວແຫຼະໂຕນີ້ ແຕ່ກໍຟັງເບິ່ງໄປນີ້ແຫຼະ ເປັນພໍ່ຄົນແລ້ວກໍຕັ້ງໃຈແລ້ວບັດນີ້ເນາະ ຂະຫຍັນຂຶ້ນກວ່າເກົ່າແລ້ວບັດນີ້ຫາ ຫາເງິນລ້ຽງລູກ ຂ້ອຍສາມຄົນກໍຍັງເອົາຊິບໍ່ລອດ. ໂອ້ເນາະ ເອົາໄປພົບພໍ້ກັນຢູ່ເຮືອນນ້ອງທົງພຸ້ນພີ່ນ້ອງເອີຍ ມີແຕ່ເຮືອນນ້ອງທົງ ເຮືອນເຮົາຢູ່ໄກກັນເດ້ ເຈົ້າຢູ່ປະທາດ ຂ້ອຍຢູ່ພີ້ ຫຼັກ 10 ມັນເລີຍໄກກັນ. ໂອ້ ຮະ ເຊົ້າກໍຍັງໄປເລື້ອຍໆ